ອ້າຍຫຼິ້ນກິລາເນາະ ແມ່ອ້າຍຈະມັກບອກສະເໝີວ່າ ລູກເຮັດບໍ່ໄດ້ດອກຫັ້ນນະ ເຮັດບໍ່ໄດ້ ລູກເຮັດບໍ່ໄດ້. ອ້າຍກໍພະຍາຍາມຢາກພິສູດໃຫ້ແມ່ ແລະ ເອື້ອຍເຫັນນະວ່າ ອ້າຍເຮັດໄດ້. ສະບາຍດີ. ມື້ນີ້ Freedom ເຮົາມີໂອກາດໄດ້ມາສຳພາດອ້າຍຄຳຫຼ້າເນາະ ເຊິ່ງເປັນແຊ້ມໂລກຄັ້ງປະຫວັດສາດຂອງຄົນລາວເຮົາເນາະ. ສະບາຍດີອ້າຍຄຳຫຼ້າ. ສະບາຍດີ ສະບາຍດີ. ອ້າຍຄຳຫຼ້າແນະນຳໂຕເລີຍ. ຂ້າພະເຈົ້າເອງຊື່ທ້າວຄຳຫຼ້າ ສາມະວົງເນາະ ເອີ້ນໃນນາມໜຶ່ງກໍຄືຮ້ອຍຕີຄຳຫຼ້າ ສາມະວົງເນາະ ເພາະວ່າເປັນທະຫານ ມີອາຊີບເປັນທະຫານ ແລ້ວກະສັງກັດຢູ່ໃນຖານແຖວຂອງກະຊວງປ້ອງກັນປະເທດເນາະ. ຂ້າພະເຈົ້າເອງເປັນນັກກິລາເພາະກາຍທີມຊາດ ປັດຈຸບັນເຮັດໜ້າທີ່ໄດ້ໄປຮັບໃຊ້ຊາດ ກໍຄືໄປແຂ່ງຊິງແຊ້ມໂລກຢູ່ທີ່ປະເທດມາລດີບເນາະ ກໍຄືລົງແຂ່ງສາມລາຍການ. ລາຍການທີໜຶ່ງແມ່ນເປັນລາຍການລຸ້ນແມນຟິດເນັດ ເປັນລີລາການສະແດງຄວາມແຂງແຮງ ຄວາມຜິວໄຫວ ແລ້ວກໍປະກອບຫຸ່ນນຳ ຄືວ່າເຊິ່ງສາມາດຍາດໄດ້ອັນດັບທີໜຶ່ງຂອງໂລກເນາະ. ຄືວ່ານີ້ເລີຍເນາະ. ລາຍການທີສອງແມ່ນແອັດແລຕິກ 160 ບວກ 2 ກິໂລເນາະ ຖືວ່າລາຍການນີ້ແມ່ນໄດ້ອັນດັບທີສາມຂອງໂລກ ຖືວ່າໂຕນີ້ເລີຍ. ລາຍການທີສາມແມ່ນເປັນມິກແພສະແດງຄູ່ ໄດ້ອັນດັບທີສີ່ຂອງໂລກເນາະ. ອໍ ສະຫຼຸບແລ້ວອ້າຍຄຳຫຼ້າໄປຄັ້ງນີ້ແມ່ນໄດ້ຢູ່ສາມລາຍການ ກັບມາປະເທດລາວແລ້ວເນາະ. ໂດຍ ແມ່ນຫຍັງທີ່ເປັນແຮງບັນດານໃຈທີ່ເຮັດໃຫ້ອ້າຍເລີ່ມຕົ້ນອອກກຳລັງກາຍ? ແຮງບັນດານໃຈຂອງອ້າຍໂດຍສ່ວນໂຕເນາະ ຄືອ້າຍເນາະເປັນຄົນບ້ານນອກເນາະ ເປັນຄົນເຂດນອກ ກໍວ່າແມ່ນ ຢູ່ບ້ານນາງາ ເມືອງນາຊາຍທອງ ແຂວງນະຄອນຫຼວງວຽງຈັນ. ກະພື້ນຖານເສດຖະກິດກະຊາວໄຮ່ຊາວນາ ບໍ່ໄດ້ມີຫຍັງ. ແຮງບັນດານໃຈຂອງອ້າຍແມ່ນ ກໍຄືຕອນຍັງນ້ອຍເນາະ ອ້າຍຈື່ໄດ້ແມ່ນອ້າຍເບິ່ງເຕະບານ. ເຕະບານຕອນນັ້ນແມ່ນອ້າຍເບິ່ງແມ່ນອ້າຍໄກສອນ. ລາວເປັນທີມຊາດ ລາວເປັນໄອດອລຂອງອ້າຍ ແຕ່ອ້າຍບໍ່ໄດ້ເຕະບານເກັ່ງ ແຕ່ອ້າຍຮູ້ສຶກວ່າອ້າຍເຫັນລາວໃສ່ເສື້ອທີມຊາດ ແລ້ວມີທຸງລາວທີ່ຕິດຢູ່ໜ້າເອິກເບື້ອງຊ້າຍ ມັນຄືກຽດຫັ້ນນະ. ອ້າຍຮູ້ສຶກວ່າອ້າຍຢາກເປັນແບບນັ້ນ ຕໍ່ໃຫ້ອ້າຍບໍ່ໄດ້ເປັນນັກກິລາເຕະບານກະຢ່າ ແຕ່ອ້າຍວ່າໃນອະນາຄົດຕໍ່ໜ້າອ້າຍຕ້ອງເປັນແບບນັ້ນຫັ້ນນະ ຕ້ອງມີແບບນັ້ນ. ແຮງບັນດານໃຈທີສອງກໍຄືເລື່ອງສຸຂະພາບ. ສຸຂະພາບອ້າຍບໍ່ຄ່ອຍດີເລີຍ ແບບມັກໄປໂຮງໝໍຕະຫຼອດ ເປັນປອດຫັ້ນນະ. ອ້າຍກໍເລີ່ມອອກກຳລັງກາຍ ເລີ່ມຫຼິ້ນກິລາມາເລື້ອຍໆ ຈົນມາເຈີກິລາທີ່ໂຕເອງມັກ ແລ້ວກໍປະສົບຜົນສຳເລັດ. ແຮງບັນດານໃຈທີສາມກໍຄືແມ່ນມາຈາກຄອບຄົວ ແລະ ແມ່ ເພາະວ່າອ້າຍຫຼິ້ນກິລາເນາະ ແມ່ອ້າຍຈະມັກບອກສະເໝີວ່າ ລູກເຮັດບໍ່ໄດ້ດອກຫັ້ນນະ ເຮັດບໍ່ໄດ້ ລູກເຮັດບໍ່ໄດ້. ອ້າຍກໍພະຍາຍາມຢາກພິສູດໃຫ້ແມ່ ແລະ ເອື້ອຍເຫັນນະວ່າອ້າຍເຮັດໄດ້ຫັ້ນນະ. ອ້າຍພະຍາຍາມສູ້ມາຕະຫຼອດຫຼາຍປີ ໄລຍະທີ່ຜ່ານມາ ກໍຄື ເພາະວ່າທີ່ຜ່ານມາອ້າຍແຂ່ງ ມັນກະບໍ່ປະສົບຜົນສຳເລັດຈັກເທື່ອ ລົ້ມຕະຫຼອດ. ອ້າຍກໍພະຍາຍາມບືນສູ້ກັບມັນ ຈົນມາຮອດມື້ນີ້ ປັດຈຸບັນນີ້ ມັນເຮັດໃຫ້ອ້າຍແບບຮູ້ສຶກເລີຍວ່າ ອ້າຍເຮັດມັນໄດ້ ແລະ ທຸກຄົນກໍເຮັດໄດ້. ທຸກຄົນເຮັດໄດ້ຄືກັນ ຖ້າມີຄວາມຕັ້ງໃຈ ແລະ ວິໄນກັບມັນ. ໂດຍ ກໍຖືວ່າອ້າຍຄຳຫຼ້າກໍຜ່ານຂີດຈຳກັດຫຍັງຫຼາຍໆຢ່າງ ປົດລັອກຫຼາຍໆຢ່າງເນາະ. ແມ່ນໆ. ໂດຍ ອຸປະສັກນີ້ມີຢູ່ບໍ່ອ້າຍຄຳຫຼ້າ? ອຸປະສັກ ຫຼື ຄວາມຫຍຸ້ງຍາກທີ່ພົບໃນເສັ້ນທາງຂອງການເປັນນັກກິລາເພາະກາຍນີ້ມີບໍ່ອ້າຍຄຳຫຼ້າ? ຖາມວ່າອຸປະສັກນີ້ ອ້າຍກໍຕອບເລີຍວ່າມັນຫຼາຍ. ກິລາເນາະ ຄຳວ່າກິລາເນາະ ໃຜໆກໍສາມາດຫຼິ້ນໄດ້ ທຸກຄົນຫຼິ້ນໄດ້ ເຮັດໄດ້ ແຕ່ຄຳວ່າການຈະເປັນນັກກິລາທີມຊາດນະ ມັນຕ້ອງເປັນເລເວວຂອງມັນ ກໍຄືຕ້ອງຍາກຂຶ້ນອີກ ຕ້ອງມີວິໄນ ຕ້ອງພິສູດໃຫ້ຜູ້ໃຫຍ່ເຫັນ ເພື່ອເຮົາຈະໄດ້ບັນຈຸເຂົ້າຄຳວ່າທີມຊາດ. ຄືນັກກິລາເພາະກາຍນີ້ ຄືອຸປະສັກຄືຮູ້ຫຼັກໆ ກໍຄືໜຶ່ງ ງົບປະມານເລື່ອງການເງິນ ແລ້ວກະໃຊ້ວິໄນຫຼາຍ ແມ້ກະທັ່ງການກິນອາຫານ ກິນເຂົ້າກໍຕ້ອງໄດ້ສັ່ງ ກິນຊີ້ນກໍຕ້ອງໄດ້ສັ່ງ ບາງຄັ້ງກິນນ້ຳກໍຕ້ອງໄດ້ມີການຄຳນວນກ່ອນຈະແຂ່ງ. ສອງມາແລ້ວແມ່ນ ຄືເລື່ອງການຝຶກຊ້ອມ ອາການບາດເຈັບ ກໍຄືອ້າຍຈະມີອາການບາດເຈັບຢູ່ ຂໍອະນຸຍາດ ຕີນເບື້ອງຊ້າຍເນາະ. ໂດຍ. ອ້າຍ ພື້ນຕີນອ້າຍເບື້ອງຊ້າຍນະ ເກືອບວ່າປະມານ ເກືອບວ່າເຄິ່ງໜຶ່ງມັນຈະບໍ່ມີຄວາມຮູ້ສຶກຫຍັງ ເພາະວ່າມັນຊາ. ເພາະວ່າອ້າຍຕີລັງກາຫຼາຍ ອ້າຍຈະມີການສະແດງຕີລັງກາບໍ ມີຫຍັງຫຼາຍ ແລ້ວມັນເຮັດໃຫ້ຕີນອ້າຍຊາ ມັນຢູ່ຍາກຫັ້ນນະ ແຕ່ອ້າຍກໍພະຍາຍາມຝືນຊ້ອມກັບມັນ ແລ້ວກະຄືເລື່ອງການຊ້ອມ ອ້າຍຫຼິ້ນ ອ້າຍລົງແຂ່ງສາມປະເພດເດ້ ຄືອ້າຍຕ້ອງໄດ້ຊ້ອມຫຼາຍນະ ຊ້ອມໜັກກວ່າຄົນປົກກະຕິ. ມື້ໜຶ່ງອ້າຍຕ້ອງໄດ້ມາຊ້ອມເວດນຳ ຊ້ອມທັງເວດ ມາຊ້ອມການສະແດງ ຄືຕ້ອງມາຝຶກພວກແບບຍິມນາສຕິກນຳ ພວກທ່າຕີລັງກາ ແລ້ວກໍຕ້ອງມາຊ້ອມມິກແພຄູ່ສະແດງອີກ ມັນເປັນອຸປະສັກທີ່ຫຼາຍ ແລ້ວກໍຄຳເວົ້າຂອງຄົນນຳ ມັກຈະດູຖູກເນາະ ຈະມີຄົນບາງຄົນເນາະ ທີ່ວ່າ ຫຼືວ່າຈຳພວກທີ່ເຂົາເຈົ້າ ເອີ້ນວ່າດູຖູກ ກໍຖືວ່າມັນເປັນອຸປະສັກອັນໜຶ່ງ ແຕ່ເຮົາກໍທໍ້ແຕ່ກໍບໍ່ຖອຍ. ເພື່ອຈະມາຄວ້າແຊ້ມ ຫຼືວ່າປະສົບຜົນສຳເລັດແບບອ້າຍຄຳຫຼ້ານີ້ ໃຊ້ເວລາ ຈັກປີອ້າຍ? ປີໜຶ່ງບໍ 2 ປີ 3 ເດືອນບໍ? ຄືຖາມວ່າວົງການຂອງຄຳວ່າອອກກຳລັງກາຍນີ້ ອ້າຍກະອອກກຳລັງກາຍມາໄດ້ 7-8 ປີແລ້ວ. ໂອ້ ແຕ່ວ່າການທີ່ມາເປັນມືອາຊີບ ຫຼືວ່າ ຄືວ່າມາປະສົບຜົນສຳເລັດໄດ້ນີ້ ອ້າຍໃຊ້ໄລຍະພຽງແຕ່ປະມານ 3 ຫາ 4 ປີ. ໂອ້ ໂດຍ ກະຖືວ່າດົນ, ແຕ່ວ່າຖ້າເຮົາເບິ່ງຂ້າມມາໃນຈຸດໜຶ່ງ ຄືເຮົາບໍ່ຄອງຄອຍເວລາ, ເຮົາເຮັດໄປເລື້ອຍໆ ມັນກະຈະເໝາະສົມກັບເວລາມັນ ແລ້ວກະໄວ. ແຕ່ຖ້າເຮົາຄອງຂ້າມມັນຄືດົນ. ໂດຍ ເຮົາອອກກຳລັງກາຍໄປນຳ ແລ້ວກະ ໂດຍ ກິນໄປນຳ ເຮັດຫຍັງຕ່າງໆໄປພ້ອມ ເຮັດໃຫ້ຮ່າງກາຍແຂງແຮງເນາະ. ໂດຍ ຜົນພວຍຂອງມັນກະຄືໄດ້ເປັນນັກເພາະກາຍ ຫຼືວ່າ ແມ່ນ ກ້າມໃຫຍ່ ມີຫຸ່ນທີ່ດີຂຶ້ນ. ແມ່ນ ງາມຂຶ້ນ. ອ້າຍຄຳຫຼ້ານີ້ມີວິທີກະກຽມໃນການແຂ່ງຂັນແບບໃດແດ່ອ້າຍ? ການກະກຽມແຂ່ງຂັນຂອງອ້າຍໃນໄລຍະແມັດຂອງຊິງແຊມໂລກຢູ່ມາລດີບນີ້ ອ້າຍໄດ້ໃຊ້ເວລາກະກຽມຢູ່ປີໜຶ່ງເຕັມໆ ກະຄືປີໜຶ່ງປີປາຍ ຄືໄລຍະ 1 ປີ ຄືອ້າຍຫຼີກລ່ຽງການຊຸມແຊວ. ເຫຼົ້າເບຍບໍ່ໄດ້ກິນ. ໂອ້ ອາຫານທົ່ວໄປກະບໍ່ໄດ້ກິນ ໄດ້ແຕ່ຍ່າງກາຍໄປ ໄດ້ແຕ່ແນມ ແລ້ວກະສືບກິນເອົາ. ໂອ້ ຄວາມທໍລະມານ ຕ້ອງໄດ້ ມັນແບບວ່າອົດທົນຫັ້ນນະ ແລ້ວກະກະກຽມແບບສັງຄົມກະພະຍາຍາມຕັດອອກ ໝູ່ຈົນບອກວ່າ ເອີຍ ມຶງ ອັນ ບໍ່ແມ່ນຮ່າງໝູ່ແທ້. ອໍ ບໍ່ຢາກຫຼິ້ນນຳໝູ່ບໍ່? ທີ່ຈິງບໍ່ແມ່ນ. ແລ້ວກະມີການຝຶກຊ້ອມຕະຫຼອດໃນຊ່ວງໄລຍະກະກຽມ. ແມ່ນ ໂອ້ ໂດຍ ເພາະສະນັ້ນແລ້ວຕ້ອງມີວິໄນຫຼາຍ ແລ້ວກະ ແມ່ນ ວິໄນສູງ ຕ້ອງໄດ້ເຖິງຂັ້ນວ່າຕັດສັງຄົມໝູ່ຄູ່ພຸ້ນແຫຼະເນາະ. ໂດຍ ໂດຍ ສິ່ງທີ່ເຮົາເຄີຍກິນເຄີຍມັກກິນກະຕ້ອງໄດ້ອົດເອົາກ່ອນເນາະ. ໂດຍ ຈົນເຖິງຂັ້ນວ່າຍ່າງກາຍໄດ້ດົມກິ່ນເອົາໜ້ອຍຄັບລະ. ໂດຍ ມັນທໍລະມານອີ່ຫຼີ. ໂອ້ ໂດຍ ໂດຍ ຕອນອ້າຍຄຳຫຼ້າຢູ່ເທິງເວທີເນາະ ອ້າຍຄຳຫຼ້າຮູ້ສຶກແນວໃດເມື່ອໄດ້ຍິນຊື່ຕົວເອງວ່າເປັນແຊມຫັ້ນນະ? ຄວາມຮູ້ສຶກຕອນນັ້ນ ໃນຈຸດໆນັ້ນຫັ້ນນະ? ກ່ອນອື່ນລະແມ່ນອ້າຍບໍ່ໄດ້ຄິດເລີຍວ່າ ບໍ່ຝັນນະ ວ່າບໍ່ຄິດບໍ່ຝັນວ່າອ້າຍຊິໄດ້ແຊມ ເພາະວ່າການທີ່ອ້າຍໄປແຂ່ງແມັດນີ້ມັນເປັນແມັດທີ່ວ່າໃຫຍ່ທີ່ສຸດ ບໍ່ມີຢູ່ໃນຫົວອ້າຍເລີຍ ແຕ່ອ້າຍຄິດຢ່າງໜຶ່ງຄືອ້າຍຕ້ອງເຮັດເຕັມທີ່ກັບມັນ. ອໍ ອ້າຍຊ້ອມເຕັມທີ່ ເຮັດເຕັມທີ່ ເຮັດໃຫ້ມັນດີທີ່ສຸດ ແລ້ວແຕ່ເປັນການຕັດສິນຂອງກຳມະການ. ໃນນາທີທີ່ເພິ່ນປະກາດ ມັນຄືຄວາມຮູ້ສຶກທີ່ວ່າມັນບອກບໍ່ຖືກ ຄືອ້າຍຍົກຫີນອອກຈາກເອິກເລີຍ ເພາະວ່າອ້າຍກົດດັນແຮງ. ໃນໄລຍະຊ່ວງທີ່ຈະແຂ່ງຂັນ 3 ມື້ ອ້າຍນອນບໍ່ຫຼັບເລີຍ. ໂອ້ ອ້າຍຮູ້ສຶກວ່າ ເຮັດແນວໃດຊິຊະນະເຂົາວະ? ເຮັດແນວໃດຊິໄດ້ແຊມກັບປະເທດລາວ? ເຮັດແນວໃດຊິໄດ້ລາງວັນໄປຕ້ອນພີ່ນ້ອງປະຊາຊົນລາວເຮົາ ພີ່ນ້ອງເຮົາ ອ້າຍເອື້ອຍນ້ອງເຮົາ? ມັນກົດດັນຫຼາຍ ແລ້ວກະໄລຍະທີ່ປະກາດອອກມາ ອ້າຍແບບ ຕອນນັ້ນແມ່ນ ມັນເປັນສິ່ງທີ່ວ່າໂຄດດີໃຈເລີຍ. ອໍ ໂຄດດີໃຈ ແລ້ວກະອ້າຍກະຫຼັ່ງນ້ຳຕາອອກມາໂດຍທີ່ບໍ່ຮູ້ຕົວເອງ. ໂດຍ ໂດຍທີ່ແບບມັນວ່າແນວໃດ ແລ້ວກະໄດ້ຍິນສຽງເພງຊາດລາວເຮົາຂຶ້ນ ແຮ່ງເຮັດໃຫ້ອ້າຍແບບມີນ້ຳຕາຫຼາຍຂຶ້ນຫຼາຍ. ອໍ ໂດຍສ່ວນຕົວອ້າຍບໍ່ແມ່ນຄົນອ່ອນແອໃດ ອ້າຍຈະເປັນຄົນທີ່ເຂັ້ມແຂງ ຍາກທີ່ຈະເຫັນນ້ຳຕາ ແຕ່ບໍ່ຮູ້ວ່າອ້າຍເປັນຫຍັງ ໃນນ້ຳຕາອ້າຍຈະອອກ ຫຼື ແພ້ໃນຄວາມປະສົບຜົນສຳເລັດຂອງອ້າຍ. ທຸກຄັ້ງທີ່ອ້າຍປະສົບຜົນສຳເລັດ ອ້າຍຈະມີນ້ຳຕາອອກມາສະເໝີ. ອ້າຍກະຄິດວ່າມັນເປັນສິ່ງທີ່ເຮົາປົດປ່ອຍອອກມາດີທີ່ສຸດ. ແມ່ນ ໂດຍ ເພາະວ່າເຮົາກົດດັນ ແລະ ແມ່ນ ຄ່ອນຂ້າງຈະວ່າແບກອີ່ຫຍັງຈັກຢ່າງໄວ້ໃນ ໂດຍ ເອິກເລີຍເນາະ. ແມ່ນລະ ຫຼັງຈາກໄດ້ຍິນນັ້ນ ຊື່ຕົວເອງຮູ້ສຶກວ່າໂລ່ງ ແລ້ວກະ ແມ່ນ ວ້າວ ສຳລັບເປົ້າໝາຍຕໍ່ໄປຂອງອ້າຍຄຳຫຼ້ານີ້ແມ່ນຫຍັງ? ມີເປົ້າໝາຍຄືກຽມແຂ່ງງານຊິງແຊມໂລກຢູ່ທີ່ປະເທດຈີນ ກໍຄືໄປປ້ອງກັນແຊມຢູ່ປະເທດຈີນ. ປີ 2026 ແມ່ນປະເທດລາວເຮົາເປັນເຈົ້າພາບຊິງແຊມໂລກ ເປັນປີປະຫວັດສາດ. ໂອ້ ອ້າຍກະໜ້າຈະໄດ້ລົງແຂ່ງຂັນໃນປີນັ້ນອີກ. ໂອ້ ເປົ້າໝາຍຂອງອ້າຍ ແລ້ວກະມີເປົ້າໝາຍໃນອະນາຄົດເລິກໆ ກະອ້າຍຢາກມີຍິມເປັນຂອງຕົວເອງ. ວ້າວ ຢາກເຮັດຍິມນ້ອຍໆເປັນຂອງຕົວເອງ ມີບ້ານສວນ. ໂອ້ ອ້າຍຄິດວ່າມັນເປັນຄວາມສຸກ ເພາະໄດ້ຖ່າຍທອດຄວາມຮູ້ ຖ່າຍທອດວິຊາ ຢາກໃຫ້ຄົນໃນບ້ານເຂດອ້າຍ ຫຼືວ່າຄົນອື່ນຫັນມາອອກກຳລັງກາຍ ແລ້ວກະມາຫຼິ້ນກິລາ. ໂດຍ ອ້າຍຄຳຫຼ້າມີຄຳແນະນຳບໍ່ສຳລັບໄວລຸ້ນໝູ່ຄູ່ ຫຼືວ່າອ້າຍເອື້ອຍນ້ອງທີ່ຢາກມາຫຼິ້ນກິລາແບບອ້າຍຄຳຫຼ້າ ແລະ ປະສົບສຳເລັດແບບອ້າຍຄຳຫຼ້າ ຫຼືວ່າຕ້ອງອ້າຍຄຳຫຼ້າຄົນດຽວບໍ່ຈຶ່ງປະສົບສຳເລັດໄດ້? ທຸກຄົນມີໂອກາດບໍ່ອ້າຍ? ສຳລັບອ້າຍເນາະ ໃນນາມທີ່ອ້າຍເປັນຄົນທີ່ຮັກກິລາ ຄືວ່າກິລາກໍເປັນສ່ວນໜຶ່ງຂອງຊີວິດອ້າຍແລ້ວຫັ້ນນະ. ອ້າຍກໍຄິດວ່າອ້າຍຢາກໃຫ້ຄົນອື່ນຫັນມາຫຼິ້ນກິລາ ຮັກກິລາ ເຖິງວ່າຈະບໍ່ໄດ້ຫຼາຍ ກໍເປັນສ່ວນໜຶ່ງນ້ອຍໆກໍຍັງດີ ເພາະວ່າກິລາມັນສາມາດເຮັດໃຫ້ເຮົາມີສຸຂະພາບທີ່ດີ ແລ້ວກໍມີຫຸ່ນທີ່ດີ ແລ້ວກໍມີຄວາມໝັ້ນໃຈຂຶ້ນ ແລ້ວກໍເຮັດໃຫ້ເຮົາແບບຢູ່ໃນສັງຄົມໄດ້ອາຍຸຍືນຍາວນານ ຢູ່ນຳຄອບຄົວ. ອ້າຍກໍຢາກໃຫ້ຄົນຫັ້ນລະຫັນອອກມາຫຼິ້ນກິລາຫຼາຍໆ. ກິລາມັນຍັງສາມາດສ້າງລາຍໄດ້ຕໍ່ຍອດເລັກໆນ້ອຍໆ ບາງຄົນອາດຈະນຳໄປຕໍ່ຍອດລ້ຽງຄອບຄົວກໍຍັງໄດ້. ກໍຄືອ້າຍກໍພໍມີເລັກໆນ້ອຍໆ ຄືອ້າຍໃນແບບຕົວຢ່າງອ້າຍເລີຍ ອ້າຍກໍພໍໄດ້ເລັກໆນ້ອຍໆ ເປັນອາຊີບເສີມກໍວ່າແມ່ນ. ແລ້ວກໍຢາກແນະນຳໃຫ້ ຄົນທີ່ວ່າກຳລັງຕັ້ງເປົ້າໝາຍ ຫຼືກຳລັງເລີ່ມກ້າວ ເລີ່ມລົງມືເຮັດກິລາ ຫຼືວ່າບໍ່ ຕໍ່ໃຫ້ເປັນກິລາຫຍັງກໍຢ່າ ຢາກໃຫ້ຕັ້ງໃຈ ມີຄວາມອົດທົນ ມີວິໄນກັບມັນ ໃສ່ໃຈກັບມັນ ຕັ້ງເປົ້າໝາຍໄວ້ ແລ້ວກະທໍ້ໄດ້ແຕ່ຫ້າມຖອຍ ເພາະວ່າອ້າຍເຊື່ອວ່າທຸກຄົນເຮັດໄດ້ ອ້າຍເຮັດໄດ້ ທຸກຄົນເຮັດໄດ້ ອ້າຍເຮັດໄດ້ ປະຊາຊົນລາວກໍເຮັດໄດ້. ອ້າຍເຊື່ອວ່າຄົນລາວເຮັດໄດ້ ຄົນລາວເຮົາບໍ່ໄດ້ນ້ອຍໜ້າກວ່າຊາດໃດເລີຍ. ອ້າຍວ່າຄົນລາວເຮົາເກັ່ງ ເຮັດໃຫ້ເຫັນລະວ່າອ້າຍກໍໄປຄວ້າແຊ້ມໂລກໄດ້ ຄົນລາວເຮົາບໍ່ໄດ້ນ້ອຍໜ້າກວ່າຊາດໃດເລີຍ. ແມ່ນ ສູ້ໆ ໂດຍ ສູ້ໆເນາະ ໂອເຄ ໂດຍ ກໍແຄ່ມີ ແມ່ນ ໃຈມັກເນາະ ແມ່ນໆ ມີຄວາມອົດທົນ ມີຄວາມຕັ້ງໃຈ ໂດຍ ແລ້ວກໍຖ້າເວລາທີ່ເໝາະສົມເນາະ ໂດຍ ແມ່ນ ເຮົາກໍເຊື່ອ ອ້າຍຄຳຫຼ້າກໍເຊື່ອວ່າຄົນລາວບໍ່ນ້ອຍໜ້າໃຜໃນໂລກນີ້ເນາະ ແມ່ນໆ ຄົນລາວສຸດຍອດເດີ ນ້ອຍພິກຂີ້ໜູເດ້. ແມ່ນ ແລະສຸດທ້າຍນີ້ ອ້າຍຄຳຫຼ້າຢາກສະຫຼຸບຄວາມເປັນມາ ແລະກະເພື່ອຊິໄດ້ມາປະສົບສຳເລັດແບບນີ້ ຂໍບົດສະຫຼຸບໃຫ້ເຮົາຟັງແດ່ເດີ. ກ່ອນອ້າຍຊິປະສົບສຳເລັດມາຮອດຈຸດນີ້ເນາະ ອ້າຍກໍຢາກຂອບໃຈທາງລັດຖະບານ ທາງການນຳ ທາງກະຊວງປ້ອງກັນປະເທດ, ກະຊວງສຶກສາທິການ ແລະ ກິລາ ແລ້ວກະລວມທັງຄະນະສະຫະພັນເພາະກາຍແຫ່ງຊາດລາວ ທີ່ເພິ່ນມອບໂອກາດໃຫ້ອ້າຍ ສົ່ງເສີມ, ຜັກດັນ ແລະ ຊຸກຍູ້ອ້າຍມາໂດຍຕະຫຼອດ, ມອບໂອກາດໃຫ້ອ້າຍໄດ້ຮັບໃຊ້ຊາດຢ່າງເຕັມໂຕ, ຢ່າງເຕັມທີ່. ຂອບໃຈຫຼາຍໆ, ຂອບໃຈຈາກໃຈທີ່ວ່າ ແລ້ວກະລວມທັງກອງຊົມ ແລະ ກອງເຊຍ ພີ່ນ້ອງປະຊາຊົນລາວເຮົາໝົດທຸກຄົນ. ຂອບໃຈທີ່ສົ່ງກຳລັງໃຈໃຫ້ ເປັນສິ່ງທີ່ປະທັບໃຈຫຼາຍທີ່ສຸດ ເຮັດໃຫ້ອ້າຍມີແຮງຜັກດັນຫຼາຍ ແລ້ວກະຢາກໃຫ້ຄົນລາວເຮົາກ້າວເຂົ້າໄປສູ່ລະດັບເວທີສາກົນ ຫຼື ເວທີລະດັບໂລກຫຼາຍໆ ຫຼາຍໆເລີຍ. ໂດຍ ສຸດທ້າຍນີ້ເນາະ ພວກເຮົາ Freedom ຫຼືວ່າ Freedom Clothing Brand ເຮົາໄດ້ມາເຮັດເສື້ອເປັນທີ່ລະລຶກກັບແຊ້ມໂລກ ຫຼືວ່າແຊ້ມຄັ້ງປະຫວັດສາດຂອງຄົນລາວນີ້ເນາະ ອ້າຍຄຳຫຼ້າເນາະ. ໂດຍ ຈະເປັນເສື້ອຄໍເລັກຊັນຂອງພວກເຮົາ. ອ້າຍຄຳຫຼ້າໂຊໄດ້ບໍ່? ໄດ້ ວ່າ ເປັນເສື້ອແບບໃດ? ເປັນເສື້ອອອກກຳລັງກາຍເນາະ ເປັນເສື້ອກ້າມ ແຕ່ຄົນທີ່ບໍ່ອອກກຳລັງກາຍ ບໍ່ມີເວລາກໍສາມາດນຸ່ງໄດ້ ເພາະວ່າກະມັນເປັນເສື້ອທີ່ວ່ານຸ່ງແລ້ວລຽບງ່າຍ ຫຼູຫຼາ ສະບາຍຕາເນາະ. ສຳລັບເສື້ອໂຕນີ້ ຫຼືວ່າຄໍເລັກຊັນໂຕນີ້ ພວກເຮົາເຮັດມາເພື່ອຫຍັງ ອ້າຍຄຳຫຼ້າ? ກ່ອນອື່ນກໍຕ້ອງຂອບໃຈທາງ Freedom ທີ່ມອບໂອກາດໃຫ້ເນາະ ທີ່ວ່າມອບໂອກາດໃຫ້ໄດ້ຮ່ວມມືນຳ. ເສື້ອໂຕນີ້ແມ່ນຢາກມີຄວາມໝາຍຫຼາຍ ເພາະວ່າຢາກເຮັດໃຫ້ ໜຶ່ງ ຢາກເຮັດໃຫ້ຄົນທີ່ວ່າເປັນທາງ FC ຜູ້ຕິດຕາມ ແລ້ວກະເປັນທາງຄົນທີ່ມັກອອກກຳລັງກາຍ ມັກຫຼິ້ນກິລາ ຫຼືຄົນທີ່ບໍ່ມັກອອກກຳລັງກາຍ ແບບໄວ້ໃສ່ວ່າເປັນຂອງທີ່ລະລຶກຈາກອ້າຍເອງ. ເພື່ອຫຍັງ? ເພາະວ່າມັນເປັນເສື້ອແຫ່ງໄຊຊະນະຂອງປະເທດລາວເຮົາກໍແມ່ນ ໂດຍ ກໍຄືຢາກໃຫ້ເປັນໄຊຊະນະຂອງໝົດທຸກຄົນ ຄືໄຊຊະນະຂອງອ້າຍ ກໍຄືໄຊຊະນະຂອງປະຊາຊົນລາວເຮົາໝົດທຸກຄົນ. ວ້າວ ແມ່ນ ກໍຄືໃຫ້ທຸກໆຄົນທີ່ເຂົາເອີ້ນວ່າທີ່ມັກຮັກກິລາ ກໍຖ້າໄດ້ນຸ່ງເສື້ອໂຕນີ້ແລ້ວຈະຮູ້ສຶກວ່າມີໄຊຊະນະແລ້ວ ໄປເຄິ່ງໜຶ່ງແລ້ວ ຈະມີໄຟ ຄິດວ່າໜ້າຈະເປັນກຳລັງໃຈປູກໄຟຂອງນ້ອງໆ ຫຼືອ້າຍໆ ຂຶ້ນມາອີກໜ້ອຍ. ແມ່ນ ໂອ້ ຫຼາຍໆຄົນເນາະ. ແມ່ນໆໆ ໂອເຄ ສຳລັບຜູ້ໃດທີ່ເປັນ FC ອ້າຍຄຳຫຼ້າເນາະ ທີ່ຢາກຊັບພອດ ແມ່ນຊັບພອດເສື້ອຂອງພວກເຮົາໄດ້ເດີ. ຢ່າລືມອຸດໜູນເນາະ ແລ້ວກະຝາກອຸດໜູນທີ່ວ່າແບຣນເສື້ອຂອງເຮົາ ທີ່ວ່າເຮັດຮ່ວມກັບທາງ Freedom ເນາະ ຄໍແລັບກັນ ກໍຄືເປັນເສື້ອທີ່ມີຄວາມໝາຍ ແລ້ວກະມີເອກະລັກຂອງຄວາມເປັນລາວ ກໍຄືຄວາມໝາຍເປັນເສື້ອແຊ້ມໂລກ ຄົນລາວ ຄົນປະຫວັດສາດຂອງກິລາເພາະກາຍເນາະ ຖືວ່າລຸ້ນທຳອິດເນາະ. ກໍຖືວ່າຝາກທຸກຄົນ ຝາກ FC ພີ່ໆນ້ອງໆ ຫຼືວ່າຄົນທີ່ກຳລັງອອກກຳລັງກາຍ ຄົນທີ່ບໍ່ໄດ້ອອກກຳລັງກາຍກໍສາມາດໃສ່ໄດ້ ເພາະວ່າເຮົາຈະມີຫຼາຍແບບເນາະ ແລ້ວກໍເປັນເສື້ອຜ້າທີ່ວ່າແພດີ ລາຄາສະບາຍຫູ ສະບາຍກະເປົາກໍແມ່ນເນາະ ແລ້ວກໍເປັນແບຣນຂອງຄົນລາວທີ່ຜະລິດຂຶ້ນມາເອງ ກໍຄືທາງບໍລິສັດຂອງ Freedom ເນາະ ແມ່ນເນາະ ເປັນແບຣນຂອງຄົນລາວໂດຍຕົງແມ່ນບໍ່? ໂດຍ ກໍຄືແບຣນຂອງ Freedom ຂອງພວກເຮົາເນາະ ທຸກຂະບວນການກໍຄືການຫຍິບ ການຕັດ ການອອກແບບເນາະ ໂດຍສີມືຄົນລາວແທ້ໆ ແລະເສື້ອຄໍເລັກຊັນຂອງພວກເຮົານີ້ນະ ກໍເປັນອີກແຮງບັນດານໃຈໜຶ່ງທີ່ບົ່ງບອກວ່າຄົນລາວກໍເຮັດໄດ້ຄືກັນ ບໍ່ແພ້ຊາດໃດໃນໂລກເນາະ. ຢ່າລືມອຸດໜູນແບຣນຂອງພວກເຮົາ ແລະກະການຄໍແລັບຄັ້ງນີ້ເນາະ. ວິດີໂອນີ້ຂໍກ່າວຄຳວ່າສະບາຍດີ ແລ້ວເຈີກັນ. ຝາກອຸດໜູນແດ່ເດີ. ໂອເຄ ຝາກອຸດໜູນແດ່ເດີ. ໄຊຊະນະຂອງຂ້າພະເຈົ້າກໍຄືໄຊຊະນະຂອງປະຊາຊົນລາວທຸກຄົນ. ໂອເຄ.